ຄົນລາວແຫ່ອອກມາຂອບຄຸນຄົນໄທທີ່ວ່າຍື່ນມືໄປຊ່ອຍເຫຼືອຄົນລາວທີ່ຕິດຖ້ຳເຈັດຄົນເນາະທຸກຄົນເນາະ. ເຫດການຄັ້ງນີ້ກໍເກີດຂຶ້ນຢູ່ທາງພາກເໜືອຂອງລາວເນາະທຸກຄົນເນາະ. ເຫດການຄັ້ງນີ້ນ້ຳຖ້ວມປາກຖ້ຳ ເຮັດໃຫ້ຄົນລາວທີ່ວ່າເຂົ້າໄປໃນຖ້ຳເນາະທຸກຄົນເນາະ ທີ່ວ່າໄປຫາຂຸດເອົາແຮ່ທອງເນາະທຸກຄົນ ອອກມາບໍ່ໄດ້ເນາະທຸກຄົນເນາະ. ຄົນລາວເຮົາບໍ່ມີເຄື່ອງໄມ້ເຄື່ອງມື ຫຼືວ່າເຄື່ອງມືທີ່ທັນສະໄໝ ຫຼືວ່າຊຸດນັກປະດານ້ຳ ຫຼືວ່າຊຸດຄົ້ນຫານີ້ ຍັງບໍ່ເກັ່ງພໍຄືພີ່ນ້ອງທາງໄທເນາະທຸກຄົນເນາະ. ຄົນລາວເຮົາເຖິງໄດ້ປະສານງານມາທາງຝັ່ງໄທ ພີ່ນ້ອງຄົນໄທກໍບໍ່ປະຕິເສດ ພີ່ນ້ອງ ຟ້າວເນາະທຸກຄົນເນາະ ຕຽມອຸປະກອນ ຫຼືວ່າຟ້າວໄປຊ່ອຍເຫຼືອແບບທັນດ່ວນ ຫຼືວ່າທັນທີເນາະທຸກຄົນເນາະ. ເຫດການຄັ້ງນີ້ກໍເຮັດໃຫ້ໄດ້ໃຈພີ່ນ້ອງຄົນລາວໄປແບບວ່າທັງປະເທດກໍວ່າໄດ້ເດ້ພີ່ນ້ອງເດ້. ຫຼາຍໆຄູ່ຫຼາຍໆຄົນກໍອອກມາເຮັດຄລິບມາເວົ້າເຖິງກ່ຽວກັບປະເດັນເລື່ອງນີ້ ແລ້ວກໍອອກມາຂອບອົກຂອບໃຈ ຫຼືວ່າຂອບຄຸນຄົນໄທເນາະທຸກຄົນເນາະ ທີ່ວ່າເປັນອາສາ ຫຼືວ່າເປັນໜ່ວຍກູ້ໄພ ຫຼືວ່າກູ້ຊີບເນາະ. ໂດຍສະເພາະພີ່ປອນ ພີ່ນ້ອງເອີຍ ພີ່ປອນ ຜູ້ໃດກໍເວົ້າເຖິງລາວເນາະ ພີ່ປອນເນາະ ທີ່ວ່າເປັນອາສາ ເປັນຈິດອາສາ ທີ່ວ່າຄົນໜຶ່ງທີ່ວ່າມີຊື່ສຽງ ຫຼືວ່າເປັນໄອດອນຂອງຄົນໄທ ຫຼືວ່າຄົນລາວກໍວ່າໄດ້ເນາະທຸກຄົນເນາະ. ບ່າວເຕັກພົນຢາກໃຫ້ທຸກຄົນໄປເບິ່ງຄລິບຕົວຢ່າງເນາະທຸກຄົນເນາະ ຂອງຄົນລາວ ຫຼືວ່າໜຸ່ມລາວຄົນໜຶ່ງ ພີ່ນ້ອງ ທີ່ວ່າທຳງານໃນປະເທດໄທ ແລ້ວກໍອອກມາຂອບອົກຂອບໃຈ ມາເວົ້າເຖິງປະເດັນເລື່ອງນີ້. ແລ້ວປະເດັນເລື່ອງນີ້ ຄົນລາວເຮົາກໍເນັ້ນຢ້ຳວ່າ ພີ່ນ້ອງຝັ່ງໄທນີ້ ມັນແມ່ນໄດ໋ພີ່ນ້ອງໄດ໋ ຄຳວ່າບ້ານພີ່ເມືອງນ້ອງນີ້ ມັນຄືຄວາມເປັນຈິງໄດ໋. ບ້ານພີ່ເມືອງນ້ອງຕ້ອງເບິ່ງກັນແຍງກັນ ດູແລກັນ ຍາມເຈັບເປັນອື່ນໆ ຫຼືວ່າຍາມລຳບາກແບບນີ້ແຫຼະເນາະທຸກຄົນເນາະ. ບ່າວເຕັກພົນກໍຊິເປີດຄລິບໃຫ້ທຸກຄົນໄດ້ເບິ່ງເນາະ ແຕ່ກໍຢ່າລືມໄປເບິ່ງໃນຊ່ອງເພິ່ນເດີພີ່ນ້ອງເດີ ບ່າວພູແຟນເພຈເນາະທຸກຄົນເນາະ. ອັນນີ້ບ່າວເຕັກພົນກໍຕ້ອງຂໍໃຫ້ເຄຣດິດເພິ່ນ ພີ່ນ້ອງ ເພິ່ນກໍເປັນແຮງງານລາວຄົນໜຶ່ງທີ່ວ່າມາທຳງານໃນປະເທດໄທ ແລ້ວກໍຊຶມຊັບ ຫຼືວ່າຮູ້ຈັກນ້ຳໃຈຄົນໄທທີ່ວ່າເພິ່ນໄດ້ຮັບໂອກາດ ຫຼືວ່າເພິ່ນນັ້ນກໍໄດ້ຮັບສິ່ງດີໆຈາກພີ່ນ້ອງຄົນໄທເນາະທຸກຄົນເນາະ. ເລື່ອງລາວດີໆແບບນີ້ກໍຢາກແຊຕໍ່ສົ່ງຕໍ່ໃຫ້ພີ່ນ້ອງສອງຟາກໂຂງໄທລາວເຮົາໄດ້ເຫັນໄດ້ຮູ້ນຳກັນເນາະພີ່ນ້ອງເນາະ. ຄລິບນີ້ກໍກ່ອນຊິໄປເບິ່ງກໍຂໍທັກທາຍສະບາຍດີເບິດສູ່ຄູ່ສູ່ຄົນ ພີ່ນ້ອງທັງຝັ່ງໄທຝັ່ງລາວເບິດສູ່ຄູ່ສູ່ຄົນພີ່ນ້ອງ. ຖ້າເບິ່ງຄລິບນີ້ແລ້ວ ພີ່ນ້ອງກໍຢ່າລືມກົດໄລກົດແຊເນາະທຸກຄົນເນາະ ເພື່ອສົ່ງຕໍ່ສິ່ງທີ່ດີໆ ນ້ຳໃຈທີ່ວ່າປະເສີດ ນ້ຳໃຈທີ່ວ່າງົດງາມ ສອງແຜ່ນດິນຂອງເຮົາເນາະທຸກຄົນເນາະ. ໄປເບິ່ງພ້ອມໆກັນພີ່ນ້ອງ. ເຫັນແລ້ວບ່າວພູມກໍຂໍຊື່ນຊົມນ້ຳໃຈພີ່ນ້ອງຝັ່ງໄທເນາະທຸກຄົນ ທີ່ເຂົ້າໄປຊ່ວຍເຫຼືອພີ່ນ້ອງຝັ່ງລາວເຈັດຄົນທີ່ຕິດຖ້ຳຢູ່ລ່ອງແຈ້ງ ຢູ່ໄຊສົມບູນເນາະທຸກຄົນ. ຖ້າບ່າວພູມແບບຊື່ນຊົມພີ່ນ້ອງຝັ່ງໄທຫຼາຍ ກໍບາງຄົນກໍໄປຄອມເມັນວ່າບ່າວພູມນີ້ເລຍແຂ້ງເລຍຂາຄົນໄທຫຼາຍ. ນີ້ແຫຼະສາເຫດທີ່ບ່າວພູມ ເປັນຫຍັງບ່າວພູມຈະຕ້ອງແບບ ໂອ້ ຊື່ນຊົມເນາະທຸກຄົນ ພີ່ນ້ອງຝັ່ງໄທ. ກໍຄືທຸກເຫດການທີ່ແບບເຫດການໃຫຍ່ໆຢູ່ຝັ່ງລາວ ປະເທດແລກທີ່ເຂົ້າມາຊ່ວຍເຫຼືອແມ່ນປະເທດໄທເນາະທຸກຄົນ. ຄືຫຼາຍໆຂ່າວທີ່ເຮົາເຫັນ ຄືພີ່ນ້ອງຝັ່ງໄທນີ້ແຫຼະ ບ້ານພີ່ເມືອງນ້ອງເນາະທຸກຄົນ. ເປັນຫຍັງບ່າວພູມເຖິງວ່າຮັກທັງປະເທດໄທ ປະເທດລາວນີ້ແຫຼະ ບ້ານພີ່ເມືອງນ້ອງຊ່ວຍເຫຼືອກັນ. ລາວກໍໄປຊ່ວຍເຫຼືອໄທ ໄທກໍໄປຊ່ວຍເຫຼືອລາວນີ້ແຫຼະເນາະທຸກຄົນ. ໂອ້ ບ່າວພູມເຫັນ ບ່າວພູມກໍຂໍຂອບຄຸນພີ່ນ້ອງຝັ່ງໄທຫຼາຍໆເດີ ຈາກໃຈຄົນລາວຄົນໜຶ່ງເນາະທຸກຄົນ ທີ່ໄດ້ເຫັນ ກໍຊາບຊຶ້ງນ້ຳໃຈພີ່ນ້ອງຄົນໄທເນາະທຸກຄົນ. ນີ້ແຫຼະທຸກຄົນ ບ້ານພີ່ ນີ້ແຫຼະເນາະທຸກຄົນເນາະ. ຄລິບນີ້ບ່າວເຕັກພົນກໍຂໍສິ່ງສັກສິດເນາະທຸກຄົນເນາະ ໄປປົກປ້ອງຄຸ້ມຄອງຄົນທີ່ຢູ່ໃນຖ້ຳໃຫ້ຕະຫຼອດປອດໄພ ຂໍໃຫ້ເພິ່ນກັບມາຫາຄອບຫາຄົວເນາະທຸກຄົນເນາະ. ກໍອົດໃຈຖ້າອີກນິດໜຶ່ງເນາະທຸກຄົນເນາະ. ບໍ່ນານ ບ່າວເຕັກພົນເຊື່ອວ່າພີ່ນ້ອງຝັ່ງໄທອາດຈະໄປເຖິງໄປຮອດ ຫຼືວ່າໄປຮອດແລ້ວ. ບ່າວເຕັກພົນໄດ້ເຫັນບາງກະແສຂ່າວວ່າໄປຮອດແລ້ວ ກຳລັງຊ່ອຍເຫຼືອແລ້ວກໍມີເນາະທຸກຄົນເນາະ. ອັນນີ້ບ່າວເຕັກພົນກໍຢາກໃຫ້ພີ່ນ້ອງຝັ່ງໄທໄດ້ເຫັນວ່າຄົນລາວນະ ເຂົາເຈົ້າກໍຊາບຊຶ້ງ ຫຼືວ່າຍັງຈຳຢູ່ໃນຫົວໃຈເຫດການທີ່ມັນຜ່ານມາເນາະທຸກຄົນເນາະ ທີ່ວ່າພີ່ນ້ອງຝັ່ງໄທນີ້ຍື່ນມືເຂົ້າໄປຊ່ອຍເຫຼືອ. ບາງຄົນເພິ່ນກໍຍັງວ່າຝັງຢູ່ໃນຫົວໃຈພີ່ນ້ອງ ບໍ່ເຄີຍລືມເນາະທຸກຄົນເນາະ. ກໍຄືຄອມເມັນ ຫຼືວ່າໂພສນີ້ແຫຼະ ເພິ່ນໂພສ ເພິ່ນວ່າ ໄມ່ວ່າຈະເກີດອະໄລຂຶ້ນເນາະ ຄົນແລກທີ່ຍື່ນມືເຂົ້າໄປຊ່ວຍເຫຼືອ ກໍຈະເປັນພີ່ນ້ອງທາງຝັ່ງໄທ ທີ່ວ່າເພິ່ນຄອມເມັນນີ້ທຸກຄົນເນາະ ທີ່ວ່າໜ້າຈະເປັນ